ໂດຍປະຕິບັດຕາມຄຳສັ່ງຂອງຂັ້ນເທິງວ່າດ້ວຍການແກ້ໄຂບັນຫາລັກລອບຂຸດຄົ້ນຊັບພະຍາກອນທຳມະຊາດຢູ່ແຂວງຊຽງຂວາງ, ໃນວັນທີ 11 ກັນຍາ 2025 ກຳລັງ ປກສ ແຂວງ ສົມທົບກັບກຳລັງປ້ອງກັນຊາດແຂວງຊຽງຂວາງ ນຳໂດຍທ່ານພັນເອກ ຈູຊົງ ຈື່ໄຊ ຮອງຫົວໜ້າກອງບັນຊາການ ປກສ ແຂວງຊຽງຂວາງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ລົງກວດກາແກ້ໄຂບັນຫາລັກລອບຂຸດຄົ້ນແຮ່ຄຳຢູ່ພູແຮ່ ເມືອງແປກ ແຂວງຊຽງຂວາງ. ອີງຕາມຂ່າວຈາກ ປກສ ແຂວງຊຽງຂວາງໃຫ້ຮູ້ວ່າ, ຈາກການລົງກວດກາຕົວຈິງ ໄດ້ພົບເຫັນແຮ່ທີ່ຖືກຂຸດຄົ້ນອອກມາຈຳນວນຫຼວງຫຼາຍ ແລະ ສາມາດກັກຕົວຜູ້ລັກລອບໄດ້ຈຳນວນໜຶ່ງ, ພ້ອມຍັງໄດ້ຍຶດອຸປະກອນທີ່ໃຊ້ໃນການຂຸດຄົ້ນ ເປັນຕົ້ນແມ່ນຈັກປັ່ນໄຟຟ້າ, ຈົກ, ສ້ວນ ແລະ ອຸປະກອນອື່ນໆອີກຈຳນວນໜຶ່ງ ເພື່ອທຳລາຍຖິ້ມ. ສ່ວນວ່າແຮ່ທາດທຳມະຊາດທີ່ຖືກຂຸດຄົ້ນອອກມາ, ເຈົ້າໜ້າທີ່ຈະໄດ້ຍຶດໄວ້ເປັນຫຼັກຖານ ເພື່ອດຳເນີນຄະດີຕໍ່ຜູ້ລັກລອບຕາມລະບຽບກົດໝາຍ. ທັງນີ້ກໍເພື່ອແນໃສ່ແກ້ໄຂບັນຫາການລັກລອບຂຸດຄົ້ນຊັບພະຍາກອນທຳມະຊາດ ເປັນຕົ້ນແມ່ນແຮ່ຄຳ ຢູ່ຈຸດພູແຮ່ ເມືອງແປກ ແຂວງຊຽງຂວາງ ບໍ່ໃຫ້ເກີດຂຶ້ນອີກ. ໃນໄລຍະຜ່ານມາ, ບັນຫາລັກລອບຂຸດຄົ້ນແຮ່ທຳມະຊາດດັ່ງກ່າວ ໄດ້ສ້າງຄວາມບໍ່ສະຫງົບ ແລະ ຄວາມບໍ່ເປັນລະບຽບຮຽບຮ້ອຍທາງດ້ານສັງຄົມ, ເປັນຕົ້ນແມ່ນດິນຖະຫຼົ່ມທັບຖົມຄົນເສຍຊີວິດ, ທັບຖົມພື້ນທີ່ທຳການຜະລິດ ແລະ ເຮັດໃຫ້ເສຍຊັບສິນຂອງປະເທດຊາດ. ດັ່ງນັ້ນ, ເຈົ້າໜ້າທີ່ຈຶ່ງໄດ້ຮຽກຮ້ອງມາຍັງທຸກພາກສ່ວນໃນສັງຄົມ, ໂດຍສະເພາະແມ່ນກຸ່ມແກ້ງທີ່ກຳລັງລັກລອບຂຸດຄົ້ນແຮ່ທາດທຳມະຊາດຢູ່ພາຍໃນແຂວງຊຽງຂວາງໃຫ້ຢຸດເຊົາ. ຖ້າຫາກເຈົ້າໜ້າທີ່ພົບເຫັນ, ຈະໄດ້ດຳເນີນຄະດີຕາມລະບຽບກົດໝາຍ.